ສະບາຍດີທຸກທ່ານທີ່ເປັນ FC KPN Media ລາວ. ຂ່າວເດັ່ນວັນນີ້ເປັນເລື່ອງຂອງນ້ຳມັນ. ເຂົ້າໃຈເລີຍວ່າບັນຫານີ້ແມ່ນເລື່ອງທີ່ໃກ້ຕົວ ແລະ ສ້າງຜົນກະທົບຕໍ່ຖົງເງິນຂອງທຸກຄົນແທ້ໆ. ການທີ່ລາຄານ້ຳມັນໃນລາວພຸ່ງສູງຂຶ້ນແບບບໍ່ມີເບຣກໃນໄລຍະນີ້ ມັນບໍ່ໄດ້ເກີດຈາກປັດໄຈດຽວ, ແຕ່ເປັນການປະສົມປະສານຂອງຫຼາຍບັນຫາທັງພາຍໃນ ແລະ ພາຍນອກ. ສາເຫດຫຼັກທີ່ເຮັດໃຫ້ລາຄານ້ຳມັນໃນລາວແພງຂຶ້ນ. ເປັນຫຍັງລາຄານ້ຳມັນໃນລາວຈຶ່ງແພງຂຶ້ນຢ່າງຕໍ່ເນື່ອງ? ສາເຫດຫຼັກສາມາດແບ່ງອອກເປັນສາມປັດໄຈໃຫຍ່ດັ່ງນີ້. ໜຶ່ງ, ການອ່ອນຄ່າຂອງເງິນກີບ, ປັດໄຈຫຼັກທີ່ສຸດ. ເນື່ອງຈາກປະເທດລາວຕ້ອງນຳເຂົ້ານ້ຳມັນ 100% ຈາກຕ່າງປະເທດ ແລະ ການຊື້ຂາຍແມ່ນໃຊ້ເງິນຕາຕ່າງປະເທດ, ໂດຍສະເພາະເງິນໂດລາສະຫະລັດ ແລະ ເງິນບາດ. ເມື່ອເງິນກີບອ່ອນຄ່າລົງ, ພວກເຮົາຕ້ອງໃຊ້ເງິນກີບໃນຈຳນວນທີ່ຫຼາຍຂຶ້ນກວ່າເກົ່າ ເພື່ອໄປແລກປ່ຽນເອົາເງິນຕາຕ່າງປະເທດມາຊື້ນ້ຳມັນໃນປະລິມານເທົ່າເດີມ. ຊ່ອງວ່າງລະຫວ່າງອັດຕາແລກປ່ຽນໃນລະບົບທະນາຄານ ແລະ ຕະຫຼາດມືດ ກໍເປັນອີກໜຶ່ງສິ່ງທ້າທາຍທີ່ເຮັດໃຫ້ຕົ້ນທຶນການນຳເຂົ້າສູງຂຶ້ນ. ສອງ, ລາຄານ້ຳມັນໃນຕະຫຼາດໂລກມີຄວາມຜັນຜວນ. ລາຄານ້ຳມັນດິບໃນຕະຫຼາດໂລກມີການປັບຕົວສູງຂຶ້ນ ຍ້ອນສະພາບພູມສັນຖານການເມືອງຂອງໂລກ, ຄວາມຂັດແຍ່ງລະຫວ່າງປະເທດ, ສົງຄາມ ຫຼື ຄວາມຕຶງຄຽດໃນເຂດຕາເວັນອອກກາງ ແລະ ຣັດເຊຍ-ອູເຄຣນ ສົ່ງຜົນກະທົບໂດຍກົງຕໍ່ການສະໜອງນ້ຳມັນ. ນະໂຍບາຍຂອງໂອເປັກບວກ, ການຄວບຄຸມປະລິມານການຜະລິດນ້ຳມັນຂອງກຸ່ມປະເທດຜູ້ສົ່ງອອກນ້ຳມັນ ເພື່ອຮັກສາລະດັບລາຄາໃຫ້ສູງ. ສາມ, ໂຄງສ້າງລາຄາ ແລະ ພາສີອາກອນ. ລາຄານ້ຳມັນທີ່ພວກເຮົາເຕີມຢູ່ປ້ຳບໍ່ໄດ້ມີພ້ອມແຕ່ຄ່າເນື້ອນ້ຳມັນເທົ່ານັ້ນ, ແຕ່ຍັງລວມມີຄ່າທຳນຽມທາງ ແລະ ອາກອນ. ເຖິງວ່າລັດຖະບານຈະພະຍາຍາມປັບຫຼຸດພາສີບາງຕົວລົງເພື່ອຊ່ວຍເຫຼືອປະຊາຊົນ, ແຕ່ລັດກໍຍັງຈຳເປັນຕ້ອງເກັບລາຍຮັບເພື່ອມາບໍລິຫານປະເທດ. ຄ່າຂົນສົ່ງນ້ຳມັນຈາກທ່າເຮືອໃນປະເທດເພື່ອນບ້ານເຂົ້າມາລາວ ກໍມີຕົ້ນທຶນສູງຂຶ້ນຕາມລາຄານ້ຳມັນເຊັ່ນກັນ. ບັນຫາໃຫຍ່ທີ່ສຸດຂອງລາວບໍ່ແມ່ນແຕ່ເລື່ອງລາຄານ້ຳມັນໂລກແພງເທົ່ານັ້ນ, ແຕ່ແມ່ນວິກິດອັດຕາແລກປ່ຽນທີ່ເຮັດໃຫ້ອຳນາດການຊື້ຂອງເງິນກີບຫຼຸດລົງ. ເມື່ອເງິນກີບອ່ອນຄ່າ, ທຸກຢ່າງທີ່ນຳເຂົ້າກໍແພງຂຶ້ນເປັນເງົາຕາມຕົວ.